ຊຸບ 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 ປຶກ. ຄອບຄົວລາວເປັນຄົນທີ່ຮັ່ງມີ ລາວກໍເລີຍຢາກສ້າງເຮືອນ ຫຼືວ່າລັກສະນະຄືພະລາຊະວັງ. ຮອດແລ້ວຈຸດຊົມວິວ. ໄດ້ມາແລ້ວ ປີກຊ່າງໄຫ້. อ๋อ 上海在这里是吗？ 对。 谢谢。 ຫຼັງຈາກກວດເຄື່ອງແລ້ວໆ ຕອນນີ້ກຳລັງຈະເດີນທາງໄປທີ່ເກດ ເກດ 21. ຕອນນີ້ຂຶ້ນຍົນມາເປັນທີ່ຮຽບຮ້ອຍແລ້ວ ຢາກຖ້າຍົນອອກປະມານ 8 ໂມງເຄິ່ງ ແລ້ວ 11 ໂມງເຄິ່ງເຈີກັນຢູ່ຜູຕົງ ຊ່າງໄຫ້. ຮອດແລ້ວສະໜາມບິນຜູຕົງ ຊ່າງໄຫ້. ຕອນນີ້ຍົນກຳລັງໃກ້ຊິຈອດລະ ດຽວກະກຽມສິ່ງຂອງກ່ອນ ເພື່ອຈະໄດ້ເຂົ້າໄປເອົາກະເປົາ ແລ້ວກໍຈະໄປພົບກັບແຮັບປີ້ ແລ້ວກໍທີ່. ຮູ້ສຶກວ່າຫຼົງທາງ ຫາມຸມບໍ່ເຫັນຕອນນີ້. ດຽວໄປຊອກກ່ອນ ແຮັບປີ້ວ່າເຈີກັນຄົນລະເຄິ່ງທາງ. ເຮົາມາຢູ່ C2. ເຮົາຖືວ່າພັດທະນາເຕີບ. ຕອນມາຄັ້ງແລກ ຕຳຫຼວດຖາມແລ້ວວ່າສັ່ນ. ໂອ້ ພຸ້ນຕົວະ ຂີ້ຕົວະອີກ ຊອບຂີ້ຕົວະກັບເຈົ້າເສີຍ. ຫຼົງທາງແລ້ວບອກຕຳຫຼວດເດ້ ຕຳຫຼວດເວົ້າຫຍັງຈະສັ່ນນະ. ຊອກຂີ້ຕົວະກັບເຈົ້າເສີຍ. ໃຫ້ກັ້ນບໍ່ໄດ້ເລີຍ. ເຫຼືອອີກສະມາຊິກໜຶ່ງຢູ່ໃສລະ? ສົ່ງຫາໄໝ? ໂອ້ ປາກເຂັມຊິນທາງດຽວກັນກັບສະຕາບັກ. ຍັງຖ້າໂອເຄ ໂອເຄຍັງມາບໍ່ຮອດ ເພິ່ນວ່າກະເວລາຜິດ. ຄົນງາມຄົນຫຼົງທາງ. ໂອ້ ຫຼົງທາງເສີຍ. ໂອ້ ຕາຍ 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 ຕາຍ. ໂອເຄບໍ່ນີ້? ຕຸ້ຍ. ເບັງ ເບັງ ເບັງ. ດຽວໄປຫາກິນເຂົ້າກ່ອນ ຫິວແຮງ. ເອີຍ ສະບາຍດີ. ສະບາຍດີ. ໂອ້ ປ່ຽນຫຼາຍເນາະ. ເບັງ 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 ເບັງເຕັມທີ່. ກິນດີຢູ່ດີຫວາ ຊື້ອາຫານຫວາ? ກິນດີຢູ່ດີ ຢູ່ແຕ່ຫ້ອງ. ກິນແລ້ວກໍຖືວ່າໃຊ້ໄດ້. ມາລອງສຳຜັດກັບລົດໄຟຢູ່ຊ່າງໄຫ້. ເອົາໄປລົງຈານໃດ? ຊື້ 7 ຢວນ. 7 ຢວນ ຄົນລະ 7 ຢວນ. ຄົນລະ 7 ຢວນ ເພາະວ່າເບິ່ງຢູ່ໃນແອັບແລ້ວມັນ ແມ່ນຫຍັງ? ມັນບອກ ມັນມີສອງວິທີເນາະ ຊື້ປີ້. ວິທີໜຶ່ງລະແມ່ນ ເຮົາຕ້ອງຮູ້ວ່າ ຈານເຮົາຊິໄປລົງຫັ້ນແມ່ນຈານໃດ ແລ້ວເຮົາກໍຊອກຊື່ຕາມນັ້ນແມ່ນບໍ່? ກັບອີກວິທີໜຶ່ງແມ່ນ ເຮົາຊອກຢູ່ເນັດເລີຍ ແລ້ວມັນຊິບອກເຮົາວ່າ ມັນຊິບອກເຮົາເລີຍວ່າປາຍທາງຫັ້ນນະ ເຮົາຊິຕ້ອງເສຍເງິນເທົ່າໃດ. ກໍອອກຈາກສະໜາມບິນ ໄດ້ກິນເຂົ້າຫາກັນແລ້ວ. ຕອນນີ້ນັ່ງຕີເຖຍມາ ກຳລັງຈະເຂົ້າໄປນານຈິງລູ ກຳລັງມາປ່ຽນສາຍ ໄປສາຍ 10. ເດີນທາງເບິດມື້ມື້ນີ້. ອັນນີ້ເປັນສາຍຫຍັງເກະ? ເຮົາຢູ່ໃນສາຍໜຶ່ງ ສາຍ ສາຍ 2 ສາຍ 2 ເຮົາຊິໄປສາຍຫຍັງ? ປ່ຽນເປັນສາຍ 10 ສາຍ 10. ຈົນເຂົ້າເບິ່ງນະ ຄົນລາວ ເຫັນຜູ້ສາວບໍ່? ເອີ ພີ່ ໂອເຄຢູ່ຫວາ? ເອີ ໂອເຄຢູ່ ຢູ່. ແມ່ນເລີຍເນາະ. ເອີ ໂອເຄຢູ່ ຢູ່ ຢູ່. ເປັນຈັ່ງໃດ? ໂອເຄ ໂອເຄ ໂອເຄຕາມຊື່ເລີຍ. ເອີ ແຮັບປີ້ ແຮັບປີ້ບໍ່? ແຮັບປີ້ຕາມຊື່ເລີຍ. ເປັນໄງ ມາຫາແຟນຕິພີ່? ມາ ຫາໃຜ? ຫຼໍ່ສີ່ເຫາະ ທຸກຄົນ. ແຕ່ບໍ່ແມ່ນກູຫຍັງຫວາ. ຕິກເລີຍ ຕິກເລີຍ. ຊຸບ ຊຸບ ຊຸບ. ປຶກ. ລັກສະນະຂອງເມືອງຊຽງໄຮ້ມັນແບບ ຄືມັນເປັນຕົວເມືອງໃຫຍ່ເນາະ ມັນກໍເລີຍເຮັດໃຫ້ແບບວ່າ ທຸກບ່ອນເຮົາສາມາດເອີ້ນໄດ້ເບິດວ່າເປັນຊຽງໄຮ້ ແຕ່ວ່າຈຸດແລນມາກຫຼັກໆລະແມ່ນອັນຫໍໄຂ່ມຸກຫັ້ນ. ໂອ້. ຖືວ່າເປັນອັນຈຸດໃຈກາງ ທີ່ວ່ານັກທ່ອງທ່ຽວທີ່ວ່າມາແລ້ວເຂົາເຈົ້າຊິເຫັນບ່ອນນີ້ແລ້ວຮູ້ໄດ້ເລີຍວ່າເປັນຊຽງໄຮ້. ສ່ວນຫຼາຍແມ່ນຍ້ອນຫໍໄຂ່ມຸກ. ດຽວເຮົາໄປຫາໂຮງແຮມກ່ອນ ແລ້ວເຮົາຊິໄປຍ່າງຫຼິ້ນແຖວນັ້ນບໍ່? ໃກ້ໆ ໃກ້ໆ ມີແຕ່ຕອນຄ່ຳຈັ່ງໄປຫໍໄຂ່ມຸກ. ຈະງາມ ຕອນຄ່ຳມັນຈັ່ງແມ່ນໄຟງາມ. ນີ້ເປັນບໍລິເວນໂຮງແຮມທີ່ເຮົາຈະເຂົ້າມາພັກ รื่ອເຈຍຈິວຕຽນ. 你好，预订吗？ 说没有，没有预订。 需要什么房间？ 双床房，多少钱？ 几位入住？ 两位。 双床房有窗户的279，没窗户的是179。 ສະພາບຫ້ອງກໍຖືວ່າໂອເຄ 157 ຢວນ. ເບິ່ງຫ້ອງນ້ຳ ເບິ່ງຫ້ອງນ້ຳ. ເອົາໃກ້ໆ ເປັນຈັ່ງໃດຢູ່ໝ່ອງນີ້? ເອີ ມັນເປັນເຂດ ຖ້າແປເປັນພາສາລາວແລ້ວແມ່ນສວນ ເປັນສວນອີຢວນ. ແຕ່ອັນນີ້ເປັນເຂດຮອບນອກ ເປັນເຂດຮອບນອກກ່ອນທີ່ຈະເຂົ້າໄປຈຸດທາງໃນ. ອັນທີ່ຈິງສວນໂຕນີ້ແມ່ນເປັນສະຖານທີ່ຂອງສ່ວນບຸກຄົນ ທີ່ຄົນສະໄໝແຕ່ກີ້ລາວແບບ ຄອບຄົວລາວເປັນຄົນທີ່ຮັ່ງມີ ລາວກໍເລີຍຢາກສ້າງເຮືອນ ຫຼືວ່າລັກສະນະຄືພະລາຊະວັງ ເຊິ່ງອາຍຸກັບປະມານ 400 ປີ. ສັງເກດໄດ້ຕຶກນີ້ເຂົາເຈົ້າຈະຮັກສາສະພາບເກົ່າ ແຕ່ວ່າທາງໃນເຂົາເຈົ້າກໍເຮັດໃໝ່ໝົດລະ. ມີແຕ່ຮູບກະ ຮູບຕຶກ ຮູບຫຍັງນີ້ ທີ່ວ່າຍັງເປັນຮັກສາໄວ້ຢູ່ຄືເກົ່າ. ພີ່ ຄັນເປັນເສດຖີໃນສະໄໝນັ້ນນີ້ ນາງສະໜົມນີ້ຊິເອົາຫຼາຍບໍ່? ຫ້າຄົນພໍແລ້ວ. ຫ້າຄົນ. Excuse me, I wasn't looking for you. ຄົນນີ້ຖືວ່າຍັງນ້ອຍເດ້. ນ້ອຍຫວາ? ນ້ອຍ ນ້ອຍ ສ່ຳນີ້ເອີ້ນວ່ານ້ອຍ. ປົກກະຕິວັນເສົາວັນອາທິດ ຄົນກໍຢາກຫຼາຍໄດ໋. ຕາຍແລ້ວ ລືມເອົາເງິນມາ ບໍ່ໄດ້ເຂົ້າຊ້ຳ. ຜິດກົດໝາຍເລີຍຕູ້ ງົມປານະ. ອັນນີ້ແມ່ນຫຍັງເກາະ ຮົ້ວເຮືອນອັນເສດຖີບໍ່? ແມ່ນ. ປິດແລ້ວ ປິດແລ້ວ. ຕອນນີ້ກຳລັງຊິຍ່າງໄປທາງໃດເກາະ? ຈຸດຊົມວິວ ຈຸດຊົມວິວ ເອີ້ນວ່າໄຫວ້ຖ່ານເນາະ ແຕ່ພາສາລາວເຮົາກໍບໍ່ຮູ້ວ່າຊິແປວ່າຫຍັງ. ເປັນຈຸດທີ່ວ່າຢູ່ຈຸດຢ່າງໃດ ຖ້າມາຊຽງໄຮ້ຕ້ອງໄດ້ມາຈຸດນີ້ ຖືວ່າງາມຫຼາຍ ຕ້ອງໄດ້ໄປຖ່າຍຮູບ. ມາຮອດແລ້ວ ຈຸດຊົມວິວຢູ່ໃຈກາງຊຽງໄຮ້. ດຽວໄກເຮົາຊິອະທິບາຍໃຫ້ຟັງ. ໂອເຄ ຈຸດນີ້ກໍແມ່ນຈຸດຊົມວິວທີ່ຄົນຊຽງໄຮ້ເອີ້ນກັນວ່າໄຫວ້ຖ່ານ. ຖືວ່າເປັນຈຸດຊົມວິວທີ່ວ່າສາມາດເບິ່ງເຫັນຫໍໄຂ່ມຸກ. ຖືວ່າເປັນບ່ອນທີ່ແຈ້ງທີ່ສຸດ. ດຽວອີກຈັກໜ່ອຍເຮົາຊິໄປເລາະຢູ່ຖະໜົນໜານຈິງລູແມ່ນບໍ່? ນັ້ນລະ ຖະໜົນໜານຈິງລູ. ໜານຈິງລູສາມາດເອີ້ນໄດ້ວ່າເປັນຖະໜົນທີ່ຈຸດສູນກາງຂອງຫ້າງສັບພະສິນຄ້າ. ຖືວ່າເປັນຈຸດລວມ ຖືວ່າທຸກຫ້າງທຸກຍີ່ຫໍ້ ຖືວ່າສ່ວນຫຼາຍ ຖືວ່າຖ້າເຮົາມາຖະໜົນແຖວນີ້ ສາຍນີ້ ເຮົາຈະສາມາດເລາະເຫັນໄດ້ເບິດ. ຕອນນີ້ຢູ່ເຮືອບິນກວາງຊາງ ເຮົາຊິໄປຈົງຊານກົງຢວນເນາະ ເບິ່ງຈັກຄົນຫຼາຍ ແຕ່ວ່າໄປຮອດຈົງຊານກົງຢວນຍັງຊິໄດ້ປ່ຽນສາຍເຕີບຢູ່ ເພາະວ່າຊິໄປຊອກເລາະບ່ອນກິນ ສະຖານທີ່ເພື່ອຈະໄປນັ່ງຈິບໆໜ້ອຍໜຶ່ງ. ທຣິບຊຽງໄຮ້ເຮົາມື້ນີ້ຄືຊິຈົບເທົ່ານີ້. ດຽວກິນເບຍຍ້ອມໃຈໃຫ້ເຊົາເມື່ອຍ. ຂຶ້ນລົດໄຟ ຂຶ້ນລົງ ຂຶ້ນລົງ ຫຼາຍຮອບເຕີບ. ມາ ເຈີເບິດມື້ອີ່ຫຼີມື້ນີ້ ເບິດມື້ ເພຍຫຼາຍ ລີບພັນຕາ ຫວານແນ່ ການເພງ.